ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ມີການນຳພາພະນັກງານເດີນທາງໄປທັດສະນະສຶກສາຢູ່ທີ່ເມືອງວັງວຽງ ແຂວງວຽງຈັນ, ເຊິ່ງວ່າເນື່ອງໃນໂອກາດວັນແມ່ຍິງສາກົນ 3 ມີນາ ຄົບຮອບ 116 ປີທີ່ຈະມາເຖິງນີ້. ໃນລະຫວ່າງວັນທີ 27 ຫາ 28 ກຸມພາ ປີ 2026 ທີ່ຜ່ານມາ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ນຳພາພະນັກງານຄະນະໂຄສະນາອົບຮົມ ແລະ ພະນັກງານທີ່ຂຶ້ນກັບເຊັ່ນ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ ແລະ ໜັງສືພິມວຽງຈັນໃໝ່ ໄດ້ເດີນທາງໄປທັດສະນະ ແລະ ທ່ຽວຊົມແຫຼ່ງທ່ອງທ່ຽວຂອງເມືອງວັງວຽງ ແຂວງວຽງຈັນ, ເຊິ່ງນຳພາໂດຍ ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳ ແລະ ອະດີດການນຳນະຄອນຫຼວງວຽງຈັນເຂົ້າຮ່ວມ. ສຳລັບການສ້າງຂະບວນການເພື່ອໄປທັດສະນະໃນຄັ້ງນີ້ ແມ່ນຈັດຂຶ້ນເນື່ອງໃນໂອກາດກຳລັງຮັບຕ້ອນ ແລະ ສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີທີ່ຈະມາເຖິງນີ້. ເພື່ອໃຫ້ພະນັກງານລັດຖະກອນທີ່ຂຶ້ນກັບຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ໄປທັດສະນະສຶກສາຕາມແຫຼ່ງທ່ອງທ່ຽວທີ່ມີຊື່ສຽງຂອງເມືອງວັງວຽງ, ເປັນການສຶກສາຮຽນຮູ້ ແລະ ສ້າງຄວາມເບີກບານມ່ວນຊື່ນ, ທັງເຕົ້າໂຮມຄວາມສາມັກຄີລະຫວ່າງຄະນະນຳ ແລະ ພະນັກງານດ້ວຍກັນ ເພື່ອພ້ອມພຽງກັນປະຕິບັດໜ້າທີ່ໃຫ້ມີຜົນສຳເລັດ. ການໄປທັດສະນະສຶກສາໃນຄັ້ງນີ້ ທາງຄະນະກໍໄດ້ນຳພາໄປທັດສະນະ ແລະ ທ່ຽວຊົມສະຖານທີ່ທ່ອງທ່ຽວຖ້ຳລົມ, ເຊິ່ງເປັນແຫຼ່ງທ່ອງທ່ຽວທີ່ສຳຄັນ ແລະ ມີຊື່ສຽງອີກແຫ່ງໜຶ່ງຂອງເມືອງວັງວຽງ, ເຊິ່ງໄດ້ມີບ່ອນນັ່ງຊົມວິວລຽບຕາມແມ່ນ້ຳຊອງ ແລະ ມີວິວພູຜາອ້ອມຮອບທີ່ສວຍງາມ ແລະ ຫາເບິ່ງໄດ້ຍາກ, ເຮັດໃຫ້ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເດີນທາງໄປທ່ຽວຊົມຢ່າງໜາແໜ້ນ ແລະ ຄຶກຄື້ນໃນແຕ່ລະວັນ.